ມື້ນີ້ກະໄດ້ຊື້ຂອງຝາກມາໃຫ້ເດີ ເປັນທາງປ້າອ່ອນຢູ່ທາງຝັ່ງໄທເນາະ ເພິ່ນຝາກເງິນມາ 500 ບາດ ຊື້ເບິດເງິນ 500 ບາດເນາະ ກະມີເຄື່ອງປຸງອາຫານໄດ້ຢູ່ໃນນີ້. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢູ່ທີ່ບ້ານນາລະແອນ ເມືອງຊົນນະບູລີ ແຂວງສະຫວັນນະເຂດນະພີ່ນ້ອງ. ກໍຄືໄດ້ເຂົ້າມາຫາສອງແມ່ລູກສະຕິບໍ່ດີນະພີ່ນ້ອງ. ມື້ນີ້ກໍໄດ້ເຂົ້າມາກັບຊ່ອງບ່າວຫຼ້າສາຍບຸນຄຸນນະທຳນະພີ່ນ້ອງ. ເຊິ່ງບ່າວພອນກໍມີຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ເພິ່ນໂອນເງິນມາ 500 ບາດນະພີ່ນ້ອງ. ເພິ່ນຊື່ວ່າປ້າອ່ອນທອງຊື່ນນີ້ແຫຼະເນາະ. ເພິ່ນກໍບອກວ່າໃຫ້ຊື້ເຄື່ອງຄົວມາໃຫ້ສອງແມ່ລູກສະຕິບໍ່ດີແດ່ນະພີ່ນ້ອງ. ບ່າວພອນກໍເລີຍຊື້ນ້ຳປຸງນ້ຳປາ ປາກະປ໋ອງນະພີ່ນ້ອງ ຊື້ຈົນເບິດອັນເງິນ 500 ບາດຫັ້ນແຫຼະນະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທ່ານນີ້ຫຼາຍໆນະພີ່ນ້ອງ ທີ່ຊ່ອຍເຫຼືອສອງແມ່ລູກສະຕິບໍ່ດີເນາະ. ເຊິ່ງທາງຊ່ອງບ່າວຫຼ້າເພິ່ນກໍມີຂອງຝາກຂອງຕ້ອນຢູ່ເນາະ ທາງຜູ້ໃຫຍ່ໃຈດີ ທາງຊ່ອງເພິ່ນກໍຄືທາງເອື້ອຍຈັນນີ້ແຫຼະ ໄດ້ຍິນແວ່ວໆເນາະ. ເພິ່ນກໍຊື້ອັນນ່າ ໝໍ້ໜຶ້ງ ຄຽງ ມວຍ ແລ້ວກໍເຂົ້າສານເປັນບາງສ່ວນ ແລ້ວກໍພວກຖ້ວຍບ່ວງນະພີ່ນ້ອງ ຊື້ມາໃຫ້ທາງອັນນ່າ ສອງແມ່ລູກສະຕິບໍ່ດີເນາະ. ເຊິ່ງສອງແມ່ລູກນີ້ກະເພິ່ນກະຍັງເລາະຕະລ່ອນຕະລ່ອນໄປຫານອນເຮືອນຊາວບ້ານນະພີ່ນ້ອງເນາະ. ຫຼັງລະສອງສາມຄືນ ຫຼັງລະສາມຄືນເນາະພີ່ນ້ອງ ເພິ່ນກະຍ້າຍບ່ອນນອນໄປເລື້ອຍໆ. ຖ້າວ່າມີຜູ້ໃຈດີຊ່ອຍເຫຼືອເພິ່ນກະຄືຊິດີເນາະພີ່ນ້ອງ ເພາະວ່າເພິ່ນນະເລາະຕະລ່ອນຕະລ່ອນໄປຫານອນແຕ່ລະເຮືອນແຕ່ລະເຮືອນເວລາຝົນຕົກເນາະ. ຖ້າວ່າຝົນບໍ່ຕົກເພິ່ນກະຈະນອນໃນນີ້. ບ່ອນນີ້ກະເປັນທາງນາຍບ້ານຈັດສັນໃຫ້ເພິ່ນນອນ. ຖ້າວ່າເພິ່ນໄດ້ກະທ່ອມສັກສ່ຳເຮືອນ ສ່ຳກະທ່ອມຍາຍໄທ ສ່ຳເອື້ອຍບຸນມີກໍໜ້າຈະດີເນາະ. ກະມີແຕ່ວ່າຕິດຕາມຕໍ່ໄປນະພີ່ນ້ອງ. ທາງບ່າວພອນກັບບ່າວຫຼ້າກະຊິໄດ້ມາອັບເດດເພິ່ນເລື້ອຍໆ ເພາະວ່າສອງແມ່ລູກສະຕິບໍ່ດີນະ ບ້ານເກີດຂອງເພິ່ນນະຄືໝູ່ບ້ານນີ້ນະພີ່ນ້ອງ. ແລະທີ່ນີ້ແຫຼະເພິ່ນໄດ້ຜົວທາງສະໜາມໄຊນີ້ແຫຼະເນາະ ທາງສະໜາມໄຊ. ແລະທີ່ນີ້ແຫຼະຜົວເພິ່ນນະໄລ່ໜີ. ໄດ້ຍິນຂ່າວແວ່ວໆວ່າທາງຜົວເພິ່ນກະສະຕິບໍ່ດີຄືກັນເດ້ພີ່ນ້ອງເອີຍ ແລ້ວກໍເລີຍໄລ່ເມຍໜີ ເພິ່ນກໍເລີຍກັບມາບ້ານເກີດເນາະ ກັບມາກໍບໍ່ມີບ່ອນຢູ່ບ່ອນເຊົາ. ແລ້ວກໍຍາດຕິພີ່ນ້ອງເພິ່ນກໍມີຢູ່ ແຕ່ວ່າຍາດຕິພີ່ນ້ອງກໍເປັນຄົນທຸກຍາກ ຊ່ອຍຫຍັງເພິ່ນບໍ່ໄດ້ນະ. ຊຶ່ງບ່າວພອນກໍຢາກຂໍວິງວອນທາງຜູ້ໃຫຍ່ໃຈດີເນາະ ຢາກໃຫ້ຊ່ອຍເພິ່ນແດ່ສຳລັບເຄສນີ້. ໂອເຄເນາະພີ່ນ້ອງ ດຽວບ່າວພອນກໍຊິເຂົ້າໄປສອບຖາມເພິ່ນເລັກນ້ອຍ ແລ້ວກໍຊິໄດ້ຂໍໂຕເດີນທາງໄປອີກໝູ່ບ້ານໜຶ່ງເນາະ. ສະບາຍດີ. ສະບາຍດີ. ມື້ນີ້ກະໄດ້ຊື້ຂອງຝາກມາໃຫ້ເດີ ເປັນທາງຜູ້ໃຈດີເພິ່ນ ປ້າອ່ອນຢູ່ທາງຝັ່ງໄທເນາະ ເພິ່ນຝາກເງິນມາ 500 ບາດນະພີ່ນ້ອງ. ພອນກໍນີ້ແຫຼະ ຊື້ເບິດເງິນ 500 ບາດເນາະ ກໍມີເຄື່ອງປຸງອາຫານໄດ້ຢູ່ໃນນີ້. ເອົາໄວ້ ມີປົງປຸງປົງປາ ເອົາໄວ້ຂ້າງຫຼັງພຸ້ນກໍໄດ້. ສິ່ງຂອງທີ່ບ່າວພອນຊື້ມາໃຫ້ນີ້ກໍເປັນທາງອັນຜູ້ໃຈດີເພິ່ນຢູ່ທາງຝັ່ງໄທເດີ ເພິ່ນຊື່ວ່າປ້າອ່ອນເນາະ. ຢາກໃຫ້ທາງສອງແມ່ລູກເຈົ້າຝາກຂອບມົກຂອບຄຸນເພິ່ນແດ່. ມັນຍືນ ຍືນ. ເອົາ ບໍ່ເປັນຫຍັງເນາະ ເອົາມືລົງບັດນີ້ເນາະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ເຊິ່ງກະອັນນີ້ກະເປັນຂອງທາງຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າເນາະພີ່ນ້ອງ. ຮູ້ສຶກວ່າທາງເອື້ອຍຈັນນີ້ແຫຼະເນາະ ເພິ່ນກະຊິມີເຂົ້າສານ ແລ້ວກະອັນນີ້ທີ່ສວຍເຂົ້າ ໝາກເຜັດ ແລ້ວກະໝໍ້ໜຶ້ງ ແລ້ວກະບ່ວງເນາະ ມວຍ ຕິບເຂົ້າ ຖ້ວຍ ນີ້ເນາະ. ອັນນີ້ເປັນໝໍ້. ບັດນີ້ກະຊິໄດ້ເຮັດກິນເອງແລ້ວເນາະ ແມ່ເຖົ້າເນາະ. ມາບັດນີ້ກະຖືວ່າເຫັນເພິ່ນໃສ່ເສື້ອໃໝ່ເນາະພີ່ນ້ອງ ກະເປັນເສື້ອທາງຜູ້ໃຈດີເພິ່ນທາງວຽງຈັນພຸ້ນແຫຼະ. ໃສ່ໄດ້ພໍດີບໍ່? ພໍດີ ພໍດີ. ກະຖືວ່າພໍໃສ່ໄດ້ເນາະ. ໂດຍ. ອັນນີ້ເປັນເຂົ້າປຸ້ນເດີ ເຂົ້າປຸ້ນກັບນ້ຳຫວານ ຈັກໜ້ອຍຈັ່ງກິນກໍໄດ້. ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນປາເອື້ອຍ ເອື້ອຍໃຫ້. ປາແຂກນີ້ເອື້ອຍເຮືອນໂຕນີ້. ເອື້ອຍຄົນໃນບ້ານນີ້. ບໍ່ແມ່ນພີ່ນ້ອງກັນແທ້ໆ ແຕ່ນັບຖືກັນຊື່ໆ. ແມ່ນບໍ່? ບໍ່ເຮັດ. ມື້ນີ້ກໍຖືວ່ານ້ຳເພິ່ນໃສຢູ່ເນາະພີ່ນ້ອງ. ມື້ວັນກ່ອນ ບໍ່ພອນນະ ບໍ່ພອນມານະ ນ້ຳຂຸ່ນ. ອັນນີ້ເປັນນ້ຳຝົນບໍ່? ນ້ຳຝົນຄືນນີ້. ໂອ້ ໂຕ່ງເອົາ ໂຕ່ງເອົາ. ມື້ຄືນນີ້ພາກັນໄປນອນຢູ່ໃສລະ ມື້ຄືນນີ້? ນອນຢູ່ເຮືອນ ຢູ່ໃນບ້ານໃຫຍ່ພຸ້ນ. ອາຈຸສະຄູນ. ໂອ້ ຂ້ອຍນອນຄືນນີ້. ຍ້າຍບ່ອນໄດ້ເລີຍບໍ່? ຍ້າຍ ກະນອນມື້ເຮືອນກະຜິດຮີດ ຜິດຮີດຜິດຄອງ. ເຂົາວ່າຜິດຮີດຜິດຄອງກໍຄືມີກົດໝາຍນັ້ນແຫຼະ ຜິດກົດໝາຍ. ບໍ່ແມ່ນຜິດກົດໝາຍ ຜິດແບບເຈົ້າຂອງເຮືອນເນາະ. ຖ້າວ່າເພິ່ນຊິໄປນອນແຊ່ຢູ່ປະມານທິດໜຶ່ງສອງທິດກໍບໍ່ໄດ້ ຫັ້ນນອນນຳຊົ່ວຄາວນະໄດ້. ໄດ້. ນອນນຳມື້ສອງມື້ປະມານນີ້. ແລ້ວມື້ແລງເດ້ ສາ ຊິພາກັນໄປນອນໃສ? ນອນບ້ານໃໝ່ອີກ. ຍ້າຍໄປເລີຍ. ເວລາເຈົ້າໄປນອນຢູ່ເຮືອນຊາວບົງຊາວບ້ານນະ ເພິ່ນກໍເອົາເຂົ້າເອົານ້ຳໃຫ້ກິນຢູ່ບໍ່? ບໍ່ ກິນຢູ່ນີ້ ມັນໄປນອນ. ອໍ ໝາຍເຖິງວ່າກິນແລ້ວຢູ່ນີ້ແຫຼະຈັ່ງໄປນອນ. ໂດຍ ໂດຍ. ກະດີລະບັດນີ້ເນາະ. ທາງບໍ່ຫຼ້າເພິ່ນກໍໄດ້ຊື້ພວກເຄື່ອງຄົວ ແລ້ວກໍທາງບໍ່ພອນກໍຊື້ເສີມມາແດ່ເນາະ. ກໍຖືວ່າມີຄົບເລື່ອງເຄື່ອງໃຊ້ໃນເຮືອນ. ຂ້ອຍຊື້ມາໃຫ້ມີສະໄລນຳເດີ ສະໄລ ແລ້ວກໍພວກສະກອດໄບ ນ້ຳຕານ ແລ້ວກໍຢາສະຜົມ ສະບູ ແຟັບ ຢູ່ໃນຫັ້ນ. ແລ້ວມີ ໂດຍ ຂອງປາ ໂດຍ ຂະໜົມ. ໂດຍ. ຢູ່ໃນຫັ້ນເບິດ ສະໄລຢູ່ໃນຫັ້ນ ນ້ຳປາ ປາແດກ ກໍຖືວ່າຄົບຊຸດຢູ່. ກໍພໍໄດ້ ໂດຍ ປຸງແຕ່ງ ໂດຍ ອາຫານຢູ່ເນາະພີ່ນ້ອງ. ແຕ່ວ່າຫຼັກໆ ໂດຍ ນີ້ກໍຂາດບ່ອນຢູ່ບ່ອນເຊົານີ້ແຫຼະ ທັງສອງແມ່ລູກກໍໄດ້ເນາະ. ແລ້ວກໍພວກກະສົງກະຊາມກໍຍັງ ພວກພ້າມີດ ພວກສຽມກໍຍັງ ຂູກກໍຍັງເນາະພີ່ນ້ອງ. ອັນນີ້ຄືພື້ນຖານກ່ອນເນາະ. ມວຍກໍໄດ້ແລ້ວ ເປັນທາງຊ່ອງບໍ່ຫຼ້າຊື້ມາ ເຂົ້າສານ 20 ໂລມາກ່ອນ ເພາະວ່າເສັ້ນທາງນະຍາກ ຍາກ. ຖ້າແມ່ນຍາມຝົນນີ້ ຄິດງໍ້ເລີຍ ໄປກໍບໍ່ໄດ້ເລີຍ. ຍາມນີ້ກໍຍັງຝົນຕົກມານຳຄັ້ງສອງຄັ້ງກໍຍັງອັນນັ້ນເນາະພີ່ນ້ອງ. ຍາມຝົນນີ້ບໍ່ຢາກຄິດສະພາບເລີຍ. ນຸ່ງເສື້ອໃໝ່ງາມເລີຍ. ໄດ້ປັນໃຫ້ຊາວບ້ານຢູ່ບໍ່ ຫຼືວ່າເກັບເອົາເອງໄວ້ເບິດແມ່ເຖົ້າ? ເຫັນຊາວບ້ານມາເອົາ. ແບບວ່າໂຕໃດທີ່ເຈົ້າໃຊ້ບໍ່ໄດ້ກໍແບ່ງໃຫ້ເພິ່ນຫັ້ນນະ. ແມ່ນລະວ່າ. ເຂົ້າ 20 ໂລນີ້ກະກິນໄດ້ເກືອບເດືອນພຸ້ນບໍ່ຈັກເນາະ. ກິນໄດ້ເຫິງຢູ່ໄດ໋ເນາະ. ແມ່ນ ກິນສອງຄົນ. ຂ້ອຍໄດ້ຍິນຂ່າວວ່າຜົວເຈົ້າກໍສະຕິບໍ່ຄ່ອຍດີບໍ່ແມ່ເຖົ້າ? ແມ່ນບໍ່? ຜົວບໍ່? ເຈົ້າ. ບໍ່ໄດ້ ກໍປົກກະຕິເອ. ອັນຜົວເຈົ້າກໍສະຕິບໍ່ດີຄືກັນກັບເຈົ້ານີ້ບໍ່? ຂ້ອຍໄດ້ຍິນຊາວບ້ານເວົ້າ ຫຼືວ່າເພິ່ນເປັນປົກກະຕິ? ຮະ? ອັນກີກໍດີ ນີ້ກໍບໍ່ດີ ໄລ່ນີ້ ອໍ ຜົວນັ້ນກະ ເພິ່ນກະສະຕິດີຢູ່. ຫຼືວ່າຈັ່ງໃດ ຫຼືວ່າສ່ຳກັບເຈົ້າ? ຜົວກໍບໍ່ເຄີຍມາມັກລູກນີ້ ແລ້ວກໍຄົນໄປບາ. ມາມັກກະໄລ່ໜີ. ກະບໍ່ ຂ້ອຍໄດ້ຍິນຊາວບ້ານວ່າຜົວເຈົ້າກະແບບດຽວກັນກັບເຈົ້າ ບໍ່ຄ່ອຍຢາກສະຕິບໍ່ດີປານໃດເນາະ. ແລ້ວເຈົ້າໄປຢູ່ບ້ານຜົວເຈົ້ານະ ເຈົ້າກໍມີເຮືອນມີຊານບໍ່ ຫຼືວ່າຢູ່ເຮືອນເກົ່າໆ ເຮືອນນ້ອຍໆ? ເຮືອນນ້ອຍ ໆ. ສ່ຳບໍ່ນີ້? ສ່ຳໃດລະ? ນີ້ສ່ຳເຮືອນໂຕກະອັນນັ້ນ. ອໍ ສ່ຳນີ້. ມຸງສັງກະສີບໍ່? ບໍ່ ຫຍ້ານີ້. ໂອ້ ທຸກຍາກຄືກັນເນາະ ຢູ່ບ້ານຜົວເນາະ. ບ້ານສະໜາມ ທຸກຍາກ ບ້ານສະໜາມໄຊບໍ່? ບ້ານສະໜາມໄຊ. ທາງລັດໄປທາງບ້ານເມືອງຊົນນີ້ນະ? ແມ່ນ. ລັດປ່າລັດດົງນີ້ບໍ່? ແມ່ນໆ. ບ່າວພອນຮູ້ແລ້ວເນາະພີ່ນ້ອງ ໝູ່ບ້ານຜົວຂອງເພິ່ນຫັ້ນນະ ກະເປັນໝູ່ບ້ານທາງຜ່ານ ບ່າວພອນກັບເມືອບ້ານເກີດຫັ້ນແຫຼະເນາະ. ກະເວົ້າງ່າຍໆ ກໍຄືແຖວໆບ້ານທາງບ່າວສັນຍາເພິ່ນ ເນາະພີ່ນ້ອງ. ບ້ານເກີດຂ້ອຍກໍຢູ່ນີ້ ບ້ານເກີດຂ້ອຍນີ້. ແມ່ນ ບ້ານເກີດເຈົ້າບ້ານນາລາແອນ. ບ້ານນາລາແອນ ເມືອງຊົນນະບູລີ. ເອົາຜົວບ້ານສະໜາມໄຊ. ແມ່ນ ເຈົ້າເອົາຜົວບ້ານສະໜາມໄຊ ໄປຢູ່ບ້ານຜົວນະ 20 ກວ່າປີເນາະ ປະມານ 21 22 ໜ້ອຍໆ. ດີແຕ່ວ່າເຈົ້າຍັງມີລູກຄົນດຽວບໍ່? ເຈົ້າເອົາຜົວເຈົ້າມີລູກຄົນດຽວບໍ່? ນີ້ ດຽວ ໂຕນີ້. ຖ້າມີຫຼາຍແຮ່ງຫຍຸ້ງຍາກເນາະ. ເອີ. ຕອນນີ້ຜົວເຈົ້າກະເພິ່ນຢູ່ກັບໃຜຊະ ຫຼັງຈາກເພິ່ນໄດ້ໄລ່ຊຸມເຈົ້າໜີ? ໄປທຳງານ. ເພິ່ນໄປເຮັດວຽກ? ໄປທຳງານ. ຜົວຂ້ອຍກໍບໍ່ມີພໍ່ບໍ່ມີແມ່. ມີກໍຕາຍກໍໄປ ໄລ່ໜີຂ້ອຍກໍໄປເລີຍ. ໄປທຳງານເລີຍ? ເອີ. ອໍ ເພິ່ນໄປທຳງານຢູ່ໃສອັນນັ້ນນະ? ໄປເກັບກາເຟແມ່. ເກັບກາເຟຢູ່ແຂວງຈຳປາສັກ ຢູ່ທາງປາກເຊນະພີ່ນ້ອງ. ເອີ. ແມ່ນ. ໄປເກັບກາເຟວ່າຊັ້ນຊະ. ຫຼັງຈາກໄລ່ທັງເມຍທັງລູກໜີແລ້ວ ເພິ່ນກໍໄປເກັບກາເຟ. ທັງເມຍກັບລູກໜີ ກໍເລີຍກັບມາບ້ານເກີດ. ກັບມາກະພີ່ນ້ອງກໍພໍມີຢູ່ ແຕ່ວ່າພີ່ນ້ອງກໍບໍ່ຄ່ອຍມີປານໃດ ເບິ່ງແຍງກັນກໍບໍ່ໄດ້ນະພີ່ນ້ອງ. ກໍເລີຍຕະລ່ອນຕະລ່ອນເລາະໄປຢູ່ເຮືອນນັ້ນເຮືອນນີ້ໄປເລື້ອຍໆເນາະ. ກ່ອນທາງຊຸມເຮົາຊິຮູ້ນີ້ກະທາງນາຍບ້ານເພິ່ນຂໍຄວາມຊ່ວຍເຫຼືອເຂົ້າມາເນາະ ທາງນາຍບ້ານໝູ່ບ້ານນາລາແອນນີ້ແຫຼະເນາະພີ່ນ້ອງ ບອກວ່າຂໍຄວາມຊ່ວຍເຫຼືອແດ່ ເຜື່ອວ່າມີຜູ້ໃຈດີຍື່ນມືເຂົ້າມາຊ່ອຍເນາະ. ສອງແມ່ລູກສະຕິບໍ່ດີ ບໍ່ມີທີ່ຍົງທີ່ຢູ່ອີ່ຫຍັງນະພີ່ນ້ອງ. ທາງຊຸມເຮົາກໍເລີຍໄດ້ເຂົ້າມາເນາະ ໄດ້ເຂົ້າມາ ບ່າວພອນກໍໄດ້ເຂົ້າມາສາມຄັ້ງນີ້ແລ້ວເນາະ ພີ່ນ້ອງ ເຂົ້າມາຫາເພິ່ນເນາະ ກໍມີຜູ້ໃຈດີເພິ່ນນີ້ແຫຼະ ຍື່ນມືເຂົ້າມາຊ່ວຍເປັນບາງສ່ວນເນາະພີ່ນ້ອງ. ກະຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເນາະ ຖືວ່າສ່ຳນີ້ກໍຖືວ່າໂອເຄແລ້ວລະເນາະພີ່ນ້ອງ ທີ່ມີຜູ້ໃຈດີຍື່ນມືເຂົ້າມາຊ່ອຍເນາະ ບໍ່ວ່າຈະເປັນເສື້ອຜ້າ ຜູ້ໃຈດີທ່ານແລກເພິ່ນກະເນາະ ແລະກະທັງປ້າອອນ ປ້າບັງອອນ ທອງຊື່ນເນາະ ກັບເງິນ 500 ບາດ ຊື້ພວກນີ້ມາໃຫ້ ແລ້ວກະທັງຜູ້ໃຈດີທາງຊ່ອງບ່າວຫຼ້ານຳເນາະ ທາງເອື້ອຍຈັນນີ້ແຫຼະ ເຫັນບ່າວຫຼ້າເວົ້າວ່າເນາະ ບ່າວຫຼ້າເພິ່ນກໍເລີຍຊື້ຂອງພວກນີ້ໃຫ້. ບ່າວພອນຄິດວ່າຕໍ່ໄປກະຊິໄດ້ມີຂອງມາຝາກເພິ່ນຢູ່ດອກເນາະ. ທາງບ່າວພອນກໍຊິເຂົ້າມາເລື້ອຍໆຢູ່ດອກ ບາງທີກໍບາງມື້ເນາະພີ່ນ້ອງ ເພາະວ່າຊ່ວງນີ້ກະຊິເຂົ້າໜ້າຝົນແລ້ວເດ້ ທາງຊຸມເຮົາກໍເລີຍແບບຈະນີ້ແຫຼະ ມາອັບເດດເພິ່ນເລື້ອຍໆ ເຜື່ອວ່າມີຜູ້ໃຈດີຊ່ອຍເພິ່ນ ໄດ້ກະທ່ອມແບບສ່ຳເຮືອນຍາຍໄທກໍຄົງຈະດີເນາະພີ່ນ້ອງ. ຕັ້ງບ່ອນໃດບ່ອນໜຶ່ງ. ແຕ່ລະມື້ພາກັນໄປທາງໃດແມ່ເຖົ້າກັບລູກສາວນີ້? ບໍ່ໄດ້ໄປ ຢູ່ໃນນີ້. ບໍ່ມີບ່ອນໄປຫາບໍ່? ຂ້ອຍລະຖ້າ ເຈົ້າກໍບໍ່ໄດ້ໄປ. ຖ້າມື້ໃດທີ່ບໍ່ໄດ້ຖ້າຊຸມຂ້ອຍກໍຄືຕ້ອງໄປເນາະ. ແມ່ນບໍ່? ເນາະພີ່ນ້ອງ. ບໍ່ໄດ້ໄປໃສ ຢູ່ໃນນີ້. ເພິ່ນອັນນັ້ນເນາະ ເພິ່ນກໍບໍ່ຄ່ອຍເຂົ້າໃຈພາສາລາວປານໃດ. ໃຈຕະຍຶງຈິກເອີຍ ອາເປົາ. ຂະໜາດພາສາເພິ່ນເອງ ເພິ່ນກໍຍັງເວົ້າກະເກີະກະກະເນາະພີ່ນ້ອງ. ຖ້າເວົ້າພາສາແບບລາວລຸ່ມນີ້ແຮງໜັກເພິ່ນເນາະ. ອັນນີ້ກໍຊິເປັນນ້ອງໆເພິ່ນມາເບິ່ງເນາະພີ່ນ້ອງ ມາເບິ່ງທາງສອງແມ່ລູກສະຕິບໍ່ດີເນາະ. ບໍ່ເຄີຍເຫັນລາວບໍ່? ເຄີຍເຫັນລາວຢູ່ບໍ່? ບໍ່ ບໍ່ເຄີຍເຫັນ. ລາວກໍມາໄດ້ 1 ເດືອນເນາະ. ມື້ນີ້ກໍຖືວ່າບໍ່ມີຊາວບ້ານມາເບິ່ງເນາະພີ່ນ້ອງ. ສົງໄສເພິ່ນໄປວຽກໄປງານເນາະ ເພາະວ່າມື້ວັນກ່ອນຊາວບ້ານມາຢືນເບິ່ງເຕັມຢູ່. ມື້ວັນກ່ອນທີ່ບ່າວພອນມາຄັ້ງແລກແຮງບໍ່ເວົ້າເນາະພີ່ນ້ອງ ເຕັມເບິດແຖວນະ. ແຕ່ມື້ບ່າວພອນເອົາເສື້ອຜ້າມາໃຫ້ກະປະມານຫົກເຈັດຄົນ. ມື້ນີ້ກະຖືວ່າບໍ່ມີເລີຍ ສົງໄສເພິ່ນອອກໄຮ່ອອກນາກັນເບິດແລ້ວເນາະ. ເນາະພີ່ນ້ອງ ກະປະມານນີ້ແຫຼະ ບ່ອນທີ່ຢູ່ເພິ່ນກະໄດ້ເນາະ. ນີ້ ບໍ່ຫຼາຍກໍໄດ້ອັນນີ້ໃໝ່ ແລ້ວກໍເຮັດເປັນຈົວແບບດີໆກວ່ານີ້ກໍຍັງດີເນາະ. ຖ້າຝົນຕົກກາງເວັນນີ້ກໍຕ້ອງໄປຫາຊົນເຮືອນຊາວບ້ານຄືເກົ່າເນາະ ແມ່ເຖົ້າເນາະ. ແມ່ນ. ໂດຍ ໂດຍ. ຖ້າຢູ່ນີ້ກໍຄືຊິຮົ່ວ ຢູ່ບໍ່ໄດ້ດອກ ໃກ້ຕົ້ນໄມ້. ເສື້ອຜ້າເອົາມາໃຫ້ມື້ໜ້າ ເອົາໄປຝາກໄວ້ຢູ່ເຮືອນຊາວບ້ານບໍ່? ບໍ່ ບໍ່ໄດ້ຝາກ. ເອົາໄວ້ໃສຊະ? ມັນມີຝາກໄດ້. ອໍ ໝາຍເຖິງວ່າເອົາໄປໄວ້ຢູ່ພຸ້ນກ່ອນ. ແມ່ນບໍ່? ບໍ່. ຮະ? ເຊື່ອເຈົ້າໃຫ້ຂ້ອຍໄປຝາກຢູ່ເຮືອນອັນນີ້. ເຈົ້າ ແມ່ນແຫຼະ. ຈະໄປຝາກໄວ້ຢູ່ພຸ້ນເນາະ. ຖ້າໄວ້ນີ້ກະເວລາເຮົາໄປກະຢ້ານເສຍ. ແມ່ນ. ແຟັບກະມີເດີ. ຊັກເສື້ອຜ້າເປັນຢູ່ບໍ່? ສະບູ ຢາລ້າງຫົວກໍຢູ່ໃນນັ້ນແຫຼະ. ສະຢູ່ບໍ່? ເປັນ. ໃຫ້ເພິ່ນສະຢູ່ ເປັນຢູ່ດອກເນາະ. ເປັນ ສະຫົວກໍເປັນ. ມີປອງປາຢູ່ໃນຫັ້ນ. ສະແກນດອງເດີ. ເນາະ ເດັກນ້ອຍກະຢືນເບິ່ງເຕັມພີ່ນ້ອງ. ດຶງຂຶ້ນແດ່ ສົ່ງ ດຶງສົ່ງຂຶ້ນ. ບໍ່ມີຂອງຝາກຂອງຕ້ອນ ບໍ່ມີຂະໜົມມາໃຫ້ເພິ່ນ ພີ່ນ້ອງເອີຍ. ເດັກນ້ອຍແຖວນີ້ຄືຊິຫິວຂະໜົມກັນ. ຢາກບໍ່ຂະໜົມ? ຢາກ. ຜູ້ນີ້ເຂົ້າໃຈຢູ່ເນາະ. ຖ້າມາມື້ໜ້າພຸ້ນແຫຼະເນາະພີ່ນ້ອງ ຊື້ຂະໜົມມາໃຫ້ທາງນ້ອງໆເພິ່ນ. ຢາກແຮງບໍ່ຂະໜົມ? ຢາກແຮງ ຢາກແຮງ. ອໍ ບ່າວພອນກໍລືມໄປ ບ່າວພອນຊື້ຂະໜົມມາຢູ່ເນາະ. ເບິ່ງໆ ຊິແຈກໃຫ້ເພິ່ນເລີຍ. ຊື້ຂະໜົມມາຢູ່ເນາະພີ່ນ້ອງ ລືມ ຄິດວ່າບໍ່ໄດ້ຊື້ເນາະ. ໄປຂອບໃຈເດີ ຂອບໃຈ ເອີ ເນີຍ ບໍ່ເປັນຫຍັງດອກ ໄດ້ຢູ່ ຂອບໃຈໄປຕະກ້ອຍ ຂອບໃຈ. ແຕ່ວ່າກ່ອນຈະເອົາຂະໜົມນະ ນົບມືກ່ອນ. ເອົານົບ ຂອບໃຈໄປນະກ້ອຍຮະ ຂອບໃຈ ໄປເດີ ຂອບໃຈ. ຜູ້ນັ້ນໄດ້ແລ້ວບໍ່? ບໍ່ ເອີ້ນເພິ່ນມາເອົານະ ເຕີນະ ນາງວັນນອນເຕີນະ ຕາໃຈປະອອດໜ້ອຍໜຶ່ງເຕີ ເຕີ ລືມໄປ ເຢີ ອານາຍ ອານາຍ ຄິດວ່າບໍ່ໄດ້ຊື້ ເລີຍ ໄປຂະໜົມ ເຕີນະ ໄປຂະໜົມໜ້ອຍ ໜ້ອຍເບີກ ເຕີເຢີ ຜູ້ໃດອານາຍ ເຢີເດີ ອາລະ ນະ ອານາງວັນໃຫ້ໄກ່ເນາະ ເອີດໄກ່ ເພິ່ນເອີ້ນມາເອົາຂະໜົມເນາະ ນີ້ເດ້ ພໍດີຊື້ມາຕິດຢູ່ສົບໜຶ່ງ ໄດ້ຜູ້ລະກ້ອນ ເອົາ ສະຫວັດດີ ແຈກໃຫ້ເບິດຊະ ຂອບໃຈ ເດ້ ມາສາມຄົນ ຄືເດັກນ້ອຍເຂດນອກເຮົານີ້ ເວລາໄດ້ກິນຂະໜົມນີ້ຄືຊິແບບແຊບສຸດໆເລີຍພີ່ນ້ອງເອີຍ ບ່າວພອນເຫັນຜູ້ໃຫຍ່ໃຈດີທ່ານໜຶ່ງ ເພິ່ນບອກວ່າ ບ່າວພອນ ຖ້າມີໂອກາດຂ້ອຍຊິຝາກເງິນມາໃຫ້ເຈົ້າຊື້ຂະໜົມໃຫ້ເດັກນ້ອຍ ຖ້າວ່າເບິ່ງຄລິບກໍຍິນດີຫຼາຍໆເດີເນາະ ເພາະເດັກນ້ອຍເຂດນອກນີ້ເພິ່ນກະຫິວຂະໜົມແຮງ ຂອບໃຈ ຂອບໃຈຫຼາຍໆເດີ ໂອເຄ ເບິດແລ້ວບໍ່ບາດນີ້? ເອົາ ເຫຼືອສອງກ່ອງ ກໍຊິໃຫ້ເພິ່ນຕໍ່ເລີຍ ຂອບໃຈເດີ ເອົາເນາະພີ່ນ້ອງ ເອົາ ສຳລັບຄລິບນີ້ຂ້ອຍກໍຊິໄດ້ຂໍໂຕຈົບຄລິບແລ້ວເດີ ມື້ໜ້າມື້ໃນຊິແວະມາຫາໃໝ່ເດີ ເອົາ ໄປກ່ອນ ສະບາຍດີ ສະບາຍດີ.